ຜູ້ຊາຍບາດທີນີ້ແບບຮ່າງກາຍຍັງປຶງປັງຢູ່ບໍ່? ຍັງພໍໄດ້ຢູ່ ຍັງ ຍັງພໍໄດ້ ນີ້ໆໆ ບໍ່ແມ່ນວ່າເຂົາຫາ 10 ໂລຍັງແບກໄດ້ຢູ່ ໄດ໋ ແບກໄດ້ຢູ່ເນາະພໍ່ເນາະ. ເລື່ອງການບ້ານ ເລື່ອງການບ້ານ ສົ່ງການບ້ານໃຫ້ເມຍໃຫ້ຫຍັງນີ້ພໍ່ ຂໍອະນຸຍາດຖາມ. ໄດ້ ໄດ້ ໄດ້ຢູ່ເນາະ ໄດ້ຢູ່ບໍ່ນາງ? ສະບາຍ ໄດ້ຢູ່ບໍ່ລອຍ? ໄດ້ຢູ່ເນາະ ຕອບພໍໄດ້ ມີແຕ່ວ່າເຮົາຢາກປະຢັດແຮງໜ້ອຍໜຶ່ງ. ເວົ້າງ່າຍໆ ເຮົາໄດ້ສາມເທື່ອ ສອງເທື່ອ ເຮົາຈັດໃຫ້ເຂົາຄືນລະເທື່ອກໍພໍ ພໍແກ້ໄຂແຄ່ນັ້ນ ເຮົາປະຢັດ ໂດຍໆ ປະຢັດແຮງໄວ້ກິນຍາວນານແດ່. ແມ່ນໆ ມີແຮງເທົ່າໃດຊິຖົມໃສ່ ຖົມໃສ່ ແມ່ນໆ ມື້ອື່ນມັນໝົດ ມັນເບິດນະພໍ່ເນາະ. ຕ້ອງຄິດໄລ່ໄດ໋ ເຈົ້າເຖົ້າເຈົ້າແກ່ ບໍ່ຄືໄວລຸ້ນ. ເວົ້າງ່າຍວ່າມັນ ຮ່າງກາຍເຮົາ ອ້າວ ບາງເທື່ອແຕ່ວ່າເຊື່ອຢູ່ພີ່ນ້ອງເອີຍ ພໍ່ລາວນີ້ລາວ ປະສົບການ ອອກກຳລັງ ກາຍເລື້ອຍ ອອກກຳລັງກາຍເລື້ອຍເລີຍ ປະສົບການແບບວ່າໜຶ່ງມາໄປຍ່າງ ມາຢູ່ບ້ານຫ້ວຍຍືງນີ້ ບໍ່ທັນໄດ້ກິນຢາຈັກເມັດ 5 ປີແລ້ວນີ້ ບໍ່ທັນໄດ້ເຫັນໂຮງໝໍນີ້ນະ ສຸຂະພາບ. ໂດຍ ຢູ່ແບບທຳມະຊາດ ທຳມະຊາດ ສະບາຍ ບໍ່ໄດ້ເປັນໄຂ້ເປັນໜາວ ບໍ່ໄດ້ເຈັບທ້ອງ ເຈັບທ້ອງກໍເຈັບທຳມະດານີ້ ໂດຍໆ ບໍ່ໄດ້ກິນຢາກິນຢາ ໂດຍ ສຸຂະພາບໄດ້. ເລື່ອງບົນຕຽງບໍ່ມີບັນຫາ ກໍພໍໄດ້ ສົ່ງການບ້ານໄດ້ຢູ່ເນາະພໍ່ເນາະ. ໄດ້ ນ້ອງເພິ່ນຍິ້ມເປີຍໆ ພີ່ນ້ອງເອີຍ ເອົາ. ເອົາ ພີ່ນ້ອງເອີຍ ເປີດຄລິບມາກະມາພົບພໍ້ກັນ ທາງຜູ້ບ່າວໃຫຍ່ພີ່ນ້ອງ ແລ້ວກະກັບຜູ້ສາວສ່ຳນ້ອຍເນາະ. ຊື່ ຂໍອະນຸຍາດຊື່ສາວ ຖາມຊື່ສຽງຮຽງນາມກ່ອນ ພໍ່ຊື່ພໍ່ຫຍັງເຈົ້າ? ຊື່ນ້ອຍພັດທະນາ. ຂໍອະນຸຍາດເດີພໍ່ເດີ ຊື່ພໍ່ນ້ອຍພັດທະນາເນາະ. ເຈົ້າ ເຈົ້າ ເຈົ້າ. ເປັນຄົນພື້ນຖານ ແມ່ນ ບ້ານເກີດເມືອງນອນນີ້ຢູ່ ບ້ານເກີດເມືອງນອນຢູ່ບ້ານຫີນລາດ ເມືອງເລົ່າງາມ ເມືອງເລົ່າງາມ ແຂວງສາລະວັນ. ໂອ້ຍ ເຕ້ຍລົງສາລະວັນ ເຕ້ຍລົງ ພີ່ນ້ອງເອີຍ. ຕົວນັ້ນແຫຼະ ຕົວນັ້ນແຫຼະ ຕົວນັ້ນແລ້ວ. ເລົ່າຂາວສາວງາມເນາະ ປີ້ງໄກ່ນາປົງເນາະ ປີ້ງໄກ່ນາປົງເນາະພໍ່ເນາະ. ແມ່ນໆ. ໂດຍ ໆ ດັງທາງນັ້ນ. ໂດຍໆ ເອົາ ອີ່ຫຼ້າຊື່ຫຍັງ ຂໍອະນຸຍາດຖາມແດ່ລູກ. ຊື່ອ້ອຍ. ນ້ອງອ້ອຍເນາະ. ສະລະອ້ອຍ ສະລະອ້ອຍຄືກັນ. ອໍ ໂດຍໆ ກໍຊິໄດ້ກັນ ສະລະອ້ອຍ. ອັນນີ້ນີ້ ຂໍອະນຸຍາດຖາມ ອ້ອຍນີ້ອາຍຸຈັກປີ? 16 ປີ. ພໍ່? 65. 16 ກັບ 65 ຫ່າງກັນຢູ່ 50 ປີ ພີ່ນ້ອງເອີຍ. ແມ່ນບໍ່? ແມ່ນເດ້ພໍ່ເນາະ. ແມ່ນ 65 ແມ່ນໆ ຫ່າງກັນ 50 ປີ ຫ່າງກັນ 50 ອັບ ພີ່ນ້ອງເອີຍເນາະ. ອັນນີ້ກໍຄືເປັນທາງທີມງານເຂົ້າມາບ້ານຫ້ວຍຍືງ ເຈດຕະນາວ່າຊິເຂົ້າມາຫາຜູ້ທຸກຍາກລ້ຽງລູກຜູ້ດຽວຈັ່ງຊີ້ນະພີ່ນ້ອງນະ. ມາພໍ້ເຄສຂອງພໍ່ລາວທີ່ແບບວ່າໜ້າສົນໃຈ ແບບວ່າພໍ່ລາວ 65 ແລ້ວມາຈີບຜູ້ສາວສ່ຳນ້ອຍ 16 ປີ ຈັ່ງໃດຄືຕິດນະພໍ່? ແບບວ່າ ກະໂຕນີ້ກະບໍ່ຊ່າງຊິວ່າ ມັນເປັນວາດສະໜາ ຫຼືວ່າແໜ້ນບໍ່ ແນວໃດ? ເອົາ ກ່ອນອື່ນກ່ອນໃດ ສະບາຍດີພີ່ນ້ອງກັນເດີ ໂດຍ ສະບາຍດີເດີ ໂດຍ ໂດຍ ໂດຍ. ພໍ່ ຄວາມຄິດຂອງພໍ່ນີ້ ພໍ່ຄິດວ່າມັນເປັນວາດສະໜາເປັນແໜ້ນເນາະ. ແມ່ນ ກໍບໍ່ໄດ້ລົມກັນພໍພິລຶກໃດ ໂດຍ ຖາມຫຍອກຖາມໃຍກັນຊື່ໆ ແລ້ວກໍໄດ້ກັນ ແຕ່ງກັນ ແຕ່ງງານຄັກແນ່. ດຽວພໍ່ ຫຼັກໆເລີຍລູກ ອັນນີ້ນີ້ບໍ່ມີເນາະ ບໍ່ມີຂອງດີເນາະ. ບໍ່ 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 ບໍ່ມີ ບໍ່ມີແທ້ໆ ບໍ່ມີຕົວນີ້ເນາະ ມີແຕ່ຢູ່ໃນນີ້ ຢູ່ໃນອຸປະນິໄສ ຢູ່ໃນວຽກໃນງານ. ໂດຍໆ ເທົ່ານັ້ນ. ເວົ້າງ່າຍໆ ເວລາລົມກັນ ເຈັບເປັນເອັນອຸ່ນເຂົ້າໃຈກັນ. ໂອເຄ. ມີຫຍັງຮັກແພງກັນ ເທົ່ານັ້ນ. ເຂົ້າໃຈກັນ ຄົນບໍ່ມັກຮ້າຍ ບໍ່ມັກດ່າລູກດ່າຜູ້ນີ້ຜູ້ນັ້ນ ຄົນບໍ່ມັກຜິດຜູ້ນີ້ຜູ້ນັ້ນນະພໍ່. ໂດຍ ເຈດຕະນານີ້ຄືແບບວ່າ ເອົາ ຂໍອະນຸຍາດຖາມນະພໍ່ເນາະ. ຫຼັກໆເລີຍນີ້ ແບບວ່າເວລາພໍ່ຊິຄຸຍສາວສ່ຳນ້ອຍນີ້ ພໍ່ມີເທັກຕິກແບບໃດ ມີເທັກນິກແບບໃດ ມີແບບວ່າຄຳເວົ້າຄຳຈາແບບໃດ ເພື່ອວ່າພີ່ນ້ອງເພິ່ນຢາກເອົາໄປໃຊ້ກັນຫັ້ນນະ. ຄຳເວົ້ານີ້ກໍແບບວ່າທັກທາຍກັນທຳອິດກໍບໍ່ມີຫຍັງຫຼາຍດອກ ມີແຕ່ວ່າເວົ້າແບບມ່ວນໆ ເວົ້າແບບຫຍອກເຍີ້ຍກັນຊະກ່ອນ. ໂອ້ ຂ້ອຍເອີຍ ເອີຍ ສາວນີ້ງາມແທ້ເຮີ້ຍ ຂ້ອຍມັກເຈົ້າເດ້ເນາະ. ໂອ້ ຄັນຂ້ອຍໄດ້ເຈົ້ານີ້ຄືຊິຕາຍບໍ່ຫຼັບຕາເລີຍຊາດນີ້ ກໍເວົ້າໄປຫຍອກກັນໄປແບບນັ້ນ. ໂອ້ ມີຄຳຫວານ ມີຄຳຄົມ ຢອດໆໄປ. ຢອດໄປ. ອັນນີ້ບັດທີນີ້ອັນວ່າ ອັນທາງອ້າຍຂໍອະນຸຍາດຖາມອ້ອຍ ແບບ ເຮີ້ຍ ເຮັດ ຄິດຈັ່ງໃດ ແບບວ່າຄືອີ່ຫຼ້າອາຍຸຫາແຕ່ໄດ້ອັນວ່າ 16 ປີຈັ່ງຊີ້ນະລູກ ແລ້ວມາມັກທາງຍາຍອ້າຍເພິ່ນ ແບບວ່າເພິ່ນອາຍຸຫຼາຍແລ້ວຫັ້ນນະ ແບບວ່າຄືອ້ອຍແບບວ່າຄວາມຄິດແບບຕອນແລກ ແວບແລກນະ ແບບເຫັນແລ້ວຄິດມັກບໍ່ເຮີ້ຍ ຫຼືວ່າແນວໃດ? ເຫັນຕອນແລກກໍ ລາວຖາມວ່າເຈົ້າມັກຂ້ອຍບໍ່ ຂ້ອຍກໍ ລາວຖາມວ່າຂ້ອຍມັກເຈົ້າໃດ ເຈົ້າກໍມັກຂ້ອຍຢູ່ບໍ່ ຂ້ອຍກໍຕອບໄປເລີຍວ່າມັກ. ກໍເວົ້າແບບຫຍອກກັນແບບນັ້ນ. ໂດຍ ເຂົາ ກໍຕອບ ເຂົາກໍຕອບ ແຕ່ຄິດວ່າເຂົາຕອບຫຼິ້ນ ເຂົາພັດ ອັນ ເຂົາກໍມັກອີ່ຫຼີ ອີ່ຫຼີ. ເອົາຈິງເອົາຈັງເລີຍ. ເຂົາກໍອີ່ຈິງເອົາຈັງ ຂ້ອຍ ອບອົກຂອບໃຈນຳເຂົາຫຼາຍໆ ໂດຍ ແບບວ່າເຮົາກໍດີໃຈນະພໍ່ເນາະ ເຂົາສົງສານ ໂດຍ ໂດຍ ແລ້ວບັດທີນີ້ຄືທີ່ອະດີດທີ່ຜ່ານມານີ້ ລູກຂໍອະນຸຍາດຖາມພໍ່ວ່າ ທີ່ຜ່ານມານີ້ ພໍ່ເຄີຍມີປະສົບການແບບມີຜູ້ສາວ ມີເມຍນ້ອຍ ມີເມຍແບບສ່ຳນີ້ນີ້ ເຄີຍມີມາບໍ່? ລຸ້ນນີ້ໝົດ ເມຍສາມຄົນ 16 ປີໝົດ 15 16 ປີໝົດ. ຜູ້ທຳອິດຢູ່ເຊໂນ ເມຍກົກ ຕອນເປັນທະຫານຢູ່ຫັ້ນ ບໍ່ທັນອອກ ໂດຍ ໄດ້ລູກສາມຄົນ. ຕອນນັ້ນນະ ຕອນນັ້ນພໍ່ອາຍຸຈັກປີຕອນນັ້ນນະ ເມຍກົກ? ຕອນເມຍກົກວ່າ 35 ປີ. ພໍ່ 35 ເມຍ 16. ເມຍ 16. ຕອນນັ້ນຍັງບໍ່ຫ່າງປານໃດພີ່ນ້ອງ ຍັງບໍ່ຫ່າງນະພໍ່ເນາະ ຍັງບໍ່ຫ່າງໄປ ຍັງແບບວ່າຍັງສູສີນະພີ່ນ້ອງ. ມາຄົນທີສອງ ພໍ່ອາຍຸຈັກປີຕອນນັ້ນ? ຄົນທີສອງນີ້ປະມານ 63 ນີ້ແຫຼະ. 63. 63 ຫຼື 64 ນີ້ແຫຼະ ເພາະວ່າປະກັນບໍ່ທັນດົນນີ້ ບໍ່ຮອດປີນີ້. ນີ້ເຮືອນຫຼັງນີ້ນີ້ ສ້າງເຮືອນໄວ້ໃຫ້ລູກນີ້ ເຮືອນຂ້ອຍເດ້ນີ້ນະ. ອັນນີ້ນີ້ເຮືອນພໍ່ເອງ? ເຮືອນຂ້ອຍໄດ້ສ້າງເດ້. ໂອ້ ຂ້ອຍຢືມເງິນທະນາຄານຈຸລະພາກ ໂດຍ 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 64 ລ້ານ ມາສ້າງເຮືອນນີ້. ແລ້ວປະກັບເມຍນີ້ກໍປະໃຫ້ລູກ ອີ່ຕົນລູກ. ອັນລູກນີ້ລູກກັບເມຍເລີຍບໍ່? ລູກກັບເມຍນີ້ແຫຼະ. ລູກກັບເມຍຜູ້ນີ້ເນາະ. ລູກໄດ້ຈັກເດືອນແລ້ວພໍ່? ຫ້ວຍ ມັນເທົ່າໃດ ມັນປີປາຍແລ້ວຕິນີ້ ຈັກປີ ອີ່ລອຍນີ້ມັນໃຫຍ່ແລ້ວ. ອັນທີ່ຍ່າງມາເມື່ອກີ້ນີ້ບໍ່? ໂອ້ ກວ່າແລ້ວ ປີປາຍ ປະມານ 3-4 ປີ. ຂ້ອຍກໍ ປະມານ 3-4 ປີ ແຕ່ວ່າພໍ່ນີ້ປະມານຕອນນັ້ນປະມານ 60 ອັບນີ້ແຫຼະ ເຮົາວ່າ. ໝ່ອງນັ້ນແຫຼະ ປະມານ 60 ອັບ ເພາະວ່າຕອນນີ້ພໍ່ 65 ເນາະ. ອີນາງນັ້ນປະມານ 4-5 ປີ ພີ່ນ້ອງເອີຍ ນ້ອງນ້ອຍໆນະ. ແລ້ວບັດທີນີ້ແຫຼະ ເລີກກັບຜູ້ນັ້ນ. ເລີກກັບຜູ້ນັ້ນນະ. ແລ້ວອີນາງ ອັນວ່ານາງອີຫຼ້ານີ້ ເປັນຄົນບ້ານນີ້ບໍ່ລູກເຈົ້າ? ບ້ານດຽວ ບ້ານດຽວ ພີ່ນ້ອງດຽວ. ບ້ານດຽວ ພີ່ນ້ອງດຽວກັນພ້ອມ. ຖາມ ເຈົ້າມັກຜູ້ນັ້ນເນາະ ອັນ ເອົາຜູ້ນັ້ນແລ້ວ ພໍ່ເອົາຜູ້ນັ້ນແລ້ວ ມາຈີບຜູ້ນີ້ແຫຼະ ປະຜູ້ນັ້ນມາເອົາຜູ້ນີ້. ປະຜູ້ນັ້ນກ່ອນ ປະໄດ້ຈັ່ງ ນັ້ນ ຈັ່ງວ່ານະ ປະຜູ້ນັ້ນຈັ່ງມາເອົາຜູ້ນີ້. ໂອ້ ໂດຍ ໂດຍ ໂດຍ. ກໍລາວຫຍອກຕັ້ງແຕ່ບໍ່ທັນປະຜູ້ນີ້ນະ. ຫຍອກຂ້ອຍ ຂ້ອຍຫຍອກລາວ. ໂດຍ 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 ເວົ້າງ່າຍວ່າເຮົາຫຍອກກັນແລ້ວນີ້ ຫຍອກກັນແລ້ວ ມັນເປັນກັນອີ່ຫຼີ ຕິດກັນອີ່ຫຼີ. ແຕ່ງງານແລ້ວບໍ່ພໍ່? ແຕ່ງແລ້ວ. ແຕ່ງແລ້ວເນາະ. ຄ່າດອງເທົ່າໃດລະ? 20 ລ້ານ. ຄ່າດອງ 20 ລ້ານ. ອັນນີ້ນີ້ ເວົ້າຂໍອະນຸຍາດ ອັນນີ້ນີ້ຄືເຮັດໃໝ່ໂຕນີ້ນະ? ເຮັດໃໝ່ ຫາກໍເຮັດນີ້ນະ ບໍ່ທັນຮອດເດືອນ ຮອດເດືອນແລ້ວບໍ່ເຮີ້ຍ ຍັງເນາະ. ຍ້າຍອອກຈາກພໍ່ແມ່ ມັນຫຼາຍຄົນໂພດ ຢູ່ໃນເຮືອນພໍ່ເພິ່ນ ມັນຫຼາຍຄົນ ຫຼາຍຄົນ ມັນຍາກ ມັນ ໂດຍ ກໍແຍກແດ່ ແຍກອອກມາຢູ່ພີ້ ແຍກເຮືອນຕ່າງເນາະ. ກໍແຍກວ່າບໍ່ແມ່ນຄຽດແມ່ນຊັງເພິ່ນ ບໍ່ແມ່ນປະແມ່ນຖິ້ມເພິ່ນດອກ ແຍກບ່ອນຢູ່ຊື່ໆ ມີຫຍັງກໍສົ່ງເຍີນກັນຄືເກົ່າ. ມີຫຍັງກໍມີຫຍັງກໍແບ່ງກັນກິນ ມີຫຍັງ ກໍມີເງິນມີຄຳ. ໂອ້ ໂດຍ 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 ແຍກໂດຍຂາດຕົວໃດ ແຍກແບບນັ້ນ. ເວົ້າງ່າຍຄືອອກເຮືອນຕ່າງຫັ້ນແຫຼະເນາະ. ຄົນມັນຊິ 10 ປາຍຄົນ ມັນອຶດອັດກັນຢູ່ຫັ້ນ. ແມ່ນໆ ບໍ່ໄດ້ ມັນລຳບາກໃຈ. ເຮົາຜູ້ເປັນເຂີຍເຮົາກໍລຳບາກ ເພິ່ນກໍຊິລຳບາກ ເພິ່ນກໍບໍ່ເວົ້າຫັ້ນແຫຼະ ເຮົາ ໂດຍ ໂດຍ ແນວນັ້ນກໍຊິແຍກ ແບບ ຄືແບບວ່າ ຍັງຂ້ອງສົງໄສ ຍັງມີໃນໃຈພີ່ນ້ອງ ແບບວ່າ ຄືແບບວ່າເຮົານີ້ນະ ເພາະວ່າ ຄືພໍ່ແບບ 60 ກວ່າປີເນາະ ແຕ່ວ່າໄປຈີບຜູ້ສາວສ່ຳນ້ອຍ ຄືຕິດນີ້ນະ ແບບວ່າ ຂ້ອຍກໍບໍ່ມານັ້ນໃດ ຈັກເຂົາຕິດບ່ອນໃດ ກໍຖາມຜູ້ເຂົາຕິດພຸ້ນແຫຼະ ຕອນນີ້ ບໍ່ໄດ້ ຂ້ອຍກໍບໍ່ຮູ້. ແຕ່ຄວາມຮູ້ສຶກຂອງເຈົ້າຫັ້ນນະ ຄວາມຮູ້ສຶກຂອງເຈົ້ານີ້ແບບວ່າ ຄືພໍ່ລາວນີ້ເນາະ ມີເມຍເປັນພີ່ນ້ອງໂຕຢູ່ແລ້ວນະ ແບບວ່າ ຫຍອກນີ້ ຄືແບບເຮົາປຶ້ມເພິ່ນແຕ່ໃດມາ ຫຼືວ່າແນວໃດລະ ແບບວ່າເຮົາມັກເພິ່ນແຕ່ໃດມາ ຫຼືວ່າແນວໃດ ຄວາມຮູ້ສຶກເຈົ້າຫັ້ນນະລອຍ? ຈັ່ງໃດເດ້ ແບບລາວກໍຫຍອກຂ້ອຍ ແບບຫຍອກຕະຫຼອດນັ້ນ ຂ້ອຍຄິດໃນໃຈ ຂ້ອຍກໍຢາກມັກລາວຢູ່ຫັ້ນນະ. ແບບວ່າຄືພໍ່ລາວຫຍອກເຈົ້າຕະຫຼອດ ແມ່ນ ແຕ່ເຈົ້າຄິດໃນໃຈເຈົ້າ ເຈົ້າກໍມັກລາວຢູ່ ແມ່ນ ມີຄວາມຮູ້ສຶກດີນຳຢູ່. ລາວກໍຊິເຂົ້າໃຈວ່າຂ້ອຍນີ້ກໍມັກລາວແລ້ວ ລາວຈຶ່ງຫຍອກຕະຫຼອດ. ຂ້ອຍກໍມັກອີ່ຫຼີ ໂດຍ ແບບນັ້ນແຫຼະ. ບັດທີນີ້ເພິ່ນບອກໃຫ້ປະເມຍບໍ່ພໍ່ ຫຼືວ່າແນວໃດ ເພິ່ນບອກໃຫ້ປະບໍ່ ຫຼືວ່າ ບໍ່ ມັນບໍ່ເຂົ້າໃຈກັນຕ່າງຫາກ ເລື່ອງຕ່າງຫາກ. ອໍ ເລື່ອງປະເລີກລາກັນ ກໍບໍ່ຢາກປະກັນຫັ້ນແຫຼະ ມັນ ໂດຍ ມີຄວາມບໍ່ເຂົ້າໃຈກັນ ມີບັນຫາບໍ່ເຂົ້າໃຈກັນ. ເວົ້າງ່າຍວ່າເຮົາສື່ສານກັນ ເຮົາຢູ່ນຳກັນ ມັນລຳບາກໃຈ ມັນຢູ່ນຳກັນແລ້ວມັນບໍ່ມ່ວນ ມີແຕ່ວ່າແຍກທາງກັນ. ເຈົ້າກໍຢູ່ຂອງເຈົ້າ ຂ້ອຍກໍຢູ່ຂອງຂ້ອຍເນາະ. ຄັນມັນຢູ່ໄດ້ກໍຢາກຢູ່ໄດ້ ລູກກໍລູກຜູ້ໜຶ່ງຢູ່ ຊ້ຳອີກ ລູກຜູ້ຍິງຊ້ຳອີກ ຕົ້ນລູກ. ໂດຍ ບັດທີນີ້ນີ້ ລູກຂໍອະນຸຍາດຖາມວ່າ ພໍ່ນີ້ຊິມີລູກອີກຢູ່ບໍ່ ຫຼືວ່າແນວໃດ ຄວາມຄິດ? ອ່ານວ່າຢາກມີ ຊິພະຍາຍາມໃຫ້ມີລູກ ຢາກໄດ້ລູກ. ວ່າ ກັບ ບໍ່ມີຫຍັງກໍຊິປົວ ໂຕກໍຢາກໄດ້ຢູ່ບໍ່ລູກລະ? ຢາກໄດ້ ຢາກໄດ້ຄືກັນ. ວ່າຊິເອົາຈັກຜູ້ໜຶ່ງເນາະພໍ່ເນາະ. ຜູ້ໜຶ່ງຫຼືສອງ ຄັນມັນເປັນໄປໄດ້ສອງແຮ່ງດີ. ພໍຮອດສອງ ຮອດສາມ ສີ່ ບໍ່ເອົາ ບໍ່ໄຫວເນາະ ບໍ່ໄຫວ ເອົາຜູ້ໜຶ່ງຫຼືສອງນີ້ແຫຼະ. ໂດຍ ຄັນມັນໄດ້ ຄັນເທວະດາເພິ່ນທານໃຫ້ ເພິ່ນບໍ່ທານ ກໍຢູ່ສອງເຖົ້າ. ສູ່ຄົນສູ່ມັນມີອັນບໍ່ມີແລ້ວກໍຈຳເປັນ. ໂດຍ ໂດຍ ໂດຍ. ເມຍມັນກໍເປັນພະຍາດແດ່. ອີຫຼ້າເປັນຫຍັງກໍລະ? ເປັນພະຍາດລອງເບົາ. ອໍ ເປັນກ່ຽວກັບພາຍໃນ. ພາຍໃນ. ກ່ຽວກັບພາຍໃນ. ພະຍາດແມ່ຍິງຫັ້ນແຫຼະ. ເນາະ ນີ້ເນາະ. ພະຍາດໂຕນີ້ຄັນປົວທັນແລ້ວໄດ້ລູກ. ໂດຍ. ປົວບໍ່ທັນແລ້ວເປັນໝັນເລີຍ. ໂດຍ ໂດຍ ແມ່ນໆ. ພະຍາດໂຕນີ້ໄດ້. ເວົ້າງ່າຍໆກໍຄືທາງນ້ອງເພິ່ນກະສຸຂະພາບບໍ່ຄ່ອຍດີປານໃດເນາະ ທີ່ມີແຕ່ວ່າ ເຮົາກໍເຖົ້າແດ່ເນາະ ບາງເທື່ອມັນກໍບໍ່ແຂງແຮງແດ່. ບໍ່ ໂຕເຖົ້ານີ້ ໂຕເຖົ້ານີ້ຄືແບບວ່າເຮົາວ່າບໍ່ໜ້າຈະກ່ຽວ. ທຳມະດາ 65 ປີນີ້ຍັງໄດ້ເນາະ. ໄດ້ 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 ສ່ຳນີ້ 60 ຫຼືວ່າ 70 70 ນີ້ໄດ້ ລົງມານີ້ຜູ້ຊາຍ. ໂດຍ ໄດ້ ແຕ່ວ່າທາງແມ່ຍິງນີ້ຊິຕອບສະໜອງສ່ຳໃດຫັ້ນນະ ເລື່ອງມົດລູກ ຫຼືວ່າເລື່ອງການສຸຂະພາບຮ່າງກາຍນີ້ແຫຼະ. ມັນກໍຊິດີຢູ່ ປົວນຳແມ່ ແມ່ເພິ່ນເປັນໝໍເອງ ໝໍໂຕນີ້. ໝໍຮາກໄມ້ຮາກຢານີ້ເນາະ. ຢາພື້ນເມືອງ. ເມຍໂຕນີ້ກໍປົວນຳແມ່ເພິ່ນນີ້ດີ ບໍ່ໄດ້ຄືກັນ ຢູ່ເປັນປີເປັນ 2 ປີ. ໂດຍ ໂດຍ ໂດຍ. ບັດທີນີ້ແຫຼະ ມີແຕ່ວ່າຄັນວ່າເປັນໄປໄດ້ ເທວະດາທ່ານນີ້ຊິເອົາຢູ່ຈັກຄົນ ຫຼືສອງຄົນເນາະ? ສອງຄົນ. ແລະບັດນີ້ ທາງລູກຂໍອະນຸຍາດຖາມວ່າ ຄືປັດຈຸບັນນີ້ເຮົາອາຊີບຫຼັກໆ ລ້ຽງລູກລ້ຽງເມຍນີ້ ພໍ່ປະກອບອາຊີບຫຍັງ? ກໍບໍ່ມີແນວອື່ນແລ້ວ ໄຮ່ນີ້ແຫຼະ. ໄຮ່ຢ່າງດຽວເນາະ. ໄຮ່. ອັນນີ້ຄື ເພາະວ່ານາເຮົາ ອັນນີ້ກໍດິນເຮົາ ດິນທາງແລ້ວນີ້. ດິນພໍ່ແມ່ເພິ່ນນີ້ ທາງນຳເພິ່ນ ເຮັດນຳເພິ່ນ. ໂດຍ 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 ໂດຍ. ປູກນຳເພິ່ນ ເຮັດນຳເພິ່ນ. ເວົ້າງ່າຍວ່າ ປັນກັນກິນຢູ່ຫັ້ນ. ປັນກັນກິນຢູ່ຫັ້ນເນາະ. ເຮົາບໍ່ມີດິນມີດອນເດ້. ໂດຍ ໂດຍ ໂດຍ. ນາກໍບໍ່ມີ. ພໍ່ຍ້າຍມາຢູ່ບ້ານນີ້ນີ້ ຈັກປີແລ້ວ? ຫ້າ. ທັງໄລ່ທັງພຸ້ນ. ໄປພໍ້ກັນຈັ່ງໃດກັບທາງຄົນ ພໍ້ຢູ່ເຊໂນພຸ້ນນະ. ໄປເຊໂນ ພີ່ນ້ອງມັນຢູ່ເຊໂນ. ໂດຍ ໂດຍ ໂດຍ. ປີນັ້ນຈັກປີທີເທົ່າໃດແລ້ວ ກອງພົນທີ 4 ສ້າງຕັ້ງບຸນຂຶ້ນໄປ ບຸນ ບຸນກອງທັບ ບຸນສ້າງຕັ້ງຂອງອັນນ່າ ກອງພົນທີ 4 ໂດຍສະເພາະ. ນັ້ນແຫຼະ ນັ້ນແຫຼະ. ຄົບຮອບ 32 ປີ. ໂດຍ ໂດຍ ໂດຍ. ເຂົາເຮັດບຸນໃຫຍ່ຂຶ້ນ. ໂດຍ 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 ໂດຍ. ສະເພາະກອງພົນເຮັດ. ໂດຍ ໂດຍ. ນີ້ມັນໄປຂາຍເຄື່ອງໃຫ້ ພີ່ນ້ອງເຂົາເຈົ້າ ພີ່ນ້ອງຢູ່ພຸ້ນ ໄປພໍ້ໄປຫຍອກໄປໃຫຍ່ກັນ ໄດ້ກັນ ຫຍອກແບບນີ້ແຫຼະ ບໍ່ໄດ້ລົມຫຼາຍ. ໂດຍ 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 ໂດຍ. ຍັງບໍ່ລະ ເຮົາຂໍອະນຸຍາດເວົ້າອັນນີ້ ຈະຖາມຄວາມຮູ້ສຶກ ຈະຖາມຄວາມຮູ້ສຶກແບບວ່າ ອີ່ຫຼ້າບໍ່ມັກຜູ້ບ່າວສ່ຳນ້ອຍບໍ່ ຫຼືວ່າແນວໃດລະ? ແບບວ່າຄວາມຮູ້ສຶກຕອນທີ່ໂຕຍັງສາວເນາະພໍ່ເນາະ. ຂໍອະນຸຍາດຖາມໂຕນີ້ນະ ແບບວ່າຄວາມຮູ້ສຶກຕອນທີ່ວ່າຍັງສາວ ຊັ້ນໄດ້ແຕ່ງງານຫັ້ນລະ. ກໍມັກຢູ່ ແບບເຫັນໝູ່ເອົາຄົນໄວລຸ້ນນະ ສ່ວນຫຼາຍຫັ້ນເຮັດແຕ່ວຽກຜູ້ດຽວນະ. ອ່ານດີແລ້ວ. ອໍ ເວົ້າງ່າຍວ່າ ຜົວບັງຄັບເມຍນະ. ເວົ້າງ່າຍວ່າ ອັນ ຂໍໂທດເນາະ ເພິ່ນວ່າຜູ້ຊາຍຄື ຍົກຕົວຢ່າງ ຢ່າງ ບໍ່ແມ່ນວ່າພາດພິງຢູ່ນີ້ດອກ ຍົກຕົວຢ່າງຜູ້ຊາຍຊົນຊາດເນາະພໍ່ເນາະ ໂດຍຊົນເຜົ່ານີ້ ຊົນຊາດລາວກໍຄືກັນນັ້ນແຫຼະ. ແຕ່ວ່າສ່ວນຫຼາຍນະ ຊິຢາກໃຫ້ເມຍນີ້ ສ່ວນຫຼາຍບໍ່ແພ້ເມຍ. ເວົ້າງ່າຍວ່າຢາກໃຫ້ເມຍໄປເຮັດວຽກຜູ້ດຽວ. ບັງຄັບ ເມຍ ຕົວເອງກິນເຫຼົ້າເມົາສຸລາຕິດຢາ ແລ້ວກໍບໍ່ຢາກເຮັດວຽກຊ່ອຍ. ແນວນັ້ນແຫຼະ ແນວນັ້ນແຫຼະ ສ່ວນຫຼາຍແຫຼະ. ອັນນີ້ແຫຼະ ອີ່ຫຼ້າກໍເລີຍບໍ່ຢາກໄດ້ເນາະ. ແມ່ນ. ຜູ້ບ່າວ ແບບຜູ້ບ່າວນີ້ບໍ່ຢາກໄດ້ເນາະ. ແມ່ນ. ເອົາຜູ້ເຖົ້ານີ້ກໍເວົ້າງ່າຍ ເຮັດວຽກເຮັດງານກໍເຮັດຊ່ອຍກັນ. ບໍ່ກຸ້ມບໍ່ກາງສັງເນາະ. ເວົ້າງ່າຍວ່າບໍ່ກຸ້ມເຂົາ. ບໍ່ກຸ້ມຫັ້ນແຫຼະ ໄວລຸ້ນຄູ່ມື້ແມ່ນວ່າຫາເງິນຫາຄຳມາຊື້ແຕ່ເມັດ. ໂດຍ. ຕິດເມັດໝົດ. ໂດຍ. ມັນຢາກລຳບາກເນາະ. ລຳບາກ. ມັນ ເຂົາກໍຄິດ ມາຢູ່ນຳເຮົາ ເຮົາບໍ່ໃຫ້ອຶດໃຫ້ຫິວຫຍັງ ຢາກຫຍັງພໍໄດ້ກິນ. ພໍໄດ້ກິນໄດ້ຫຍ້ຳເນາະ. ໂດຍ ຄືໝູ່ຄືຄູ່ ເງິນຄຳກໍພໍໄດ້ໃຊ້ ມີເງິນເດືອນ ເງິນບຳນານເດ້. ຄືພໍ່ນີ້ບຳນານນີ້ ບຳນານ ຂໍອະນຸຍາດຖາມເນາະ ແບບເພິ່ນຈ່າຍແຕ່ລະເດືອນເດ້ເນາະພໍ່ນະ. 3 ລ້ານປາຍ 3 ລ້ານ 5 ດຽວນີ້ເພິ່ນເພີ່ມ 7 ແສນອີກ ກໍເປັນ 4 ລ້ານປາຍ. ປາຍນອນ 4 ລ້ານ 2 ປານນັ້ນນະ ປະມານນັ້ນແຫຼະ. ບຳນານໄດ້ທຸກເດືອນເນາະພໍ່ເນາະ. ທຸກເດືອນ. ເຈົ້າຢາກປະຢູ່ຫັ້ນໂຮມໄວ້ເປັນປີກໍໄປເອົາກໍໄດ້ ແຮ່ງໄດ້ຫຼາຍ ເປັນເດືອນ ແຮ່ງໄດ້ຫຼາຍເນາະ ເດືອນ. ກໍຄືເຮົາໄດ້ມີເງິນບຳນານລ້ຽງລູກລ້ຽງເມຍ. ອັນນີ້ຄືແບບວ່າສົມມຸດວ່າແຕ່ງງານມີໃບທະບຽນສົມລົດຮຽບຮ້ອຍເນາະພໍ່ເນາະ. ມີແລ້ວ. ມີຄົບຢ່າງແລ້ວ. ຄືວ່າເວົ້າຂໍໂທດນຳພີ່ນາ ມື້ໜ້າຫ້າຫົກໄປ ເຮົາລົ້ມເຮົາຕາຍໄປກໍລູກເຮົາກໍ ແລ່ນເງິນອັນນັ້ນນະ ເງິນຄ່າຫົວຄ່າ ໂດຍ ມັນມີ 100 ປາຍລ້ານພຸ້ນນະ. ໂດຍ ລະດັບຂ້ອຍນະ. ໂດຍ 100 ກວ່າລ້ານນີ້ບໍ່ຢູ່ຢູ່ແລ້ວ ພີ່ນ້ອງນະ. ບັດນີ້ແຫຼະ 50 ຂຶ້ນໄປບໍ່ຢູ່. ໂດຍ ແລ້ວບັດນີ້ແຫຼະ ເງິນບຳນານນີ້ຄືເຮົາເສຍຊີວິດແລ້ວ ເພິ່ນຈ່າຍຕໍ່ບໍ່ພໍ່ ຫຼືວ່າບໍ່ໄດ້ຈ່າຍເລີຍເນາະ? ບໍ່ຈ່າຍ ມີແຕ່ແລ່ນເອົາເງິນຄ່າຫົວ. ມີແຕ່ເງິນ ເຈົ້າບໍ່ມີຊື່ໃນບັນຊີອັນນັ້ນກະຊວງ ໂດຍ ໝົດເລີຍ. ໝົດເລີຍເນາະ. ມີແຕ່ແລ່ນເງິນຄ່າຫົວກ້ອນດຽວແລ້ວເລີຍ. ເວົ້າງ່າຍວ່າເງິນກ້ອນສຸດທ້າຍ. ກ້ອນສຸດທ້າຍ. ກ້ອນສຸດທ້າຍແລ້ວກໍມາເພື່ອຈຸນເຈືອລ້ຽງ ເມຍຜູ້ໃດລະເປັນຜູ້ສຸດທ້າຍ ລ້ຽງເຈົ້າ ເບິ່ງແຍງເຈົ້າ ຜູ້ນັ້ນໄດ້. ໂດຍ ໂດຍ ໂດຍ. ເມຍອັນລູກຜູ້ນັ້ນຜູ້ນີ້ ແລ້ວແຕ່ເຈົ້າຊິປັນໃຫ້. ໂດຍ ເວົ້າງ່າຍກໍມີແຕ່ວ່າຊິແບ່ງໃຫ້. ແລ້ວແຕ່ເຫັນໃຈວ່າ ໂອ້ ລູກມັນເດ້ ລູກເມຍເກົ່າມັນໃຫ້ ໂດຍ 4-5 ລ້ານບໍ ໂດຍ ລ້ານໜຶ່ງກໍແລ້ວແຕ່ເຂົາ. ແລ້ວແຕ່ເຂົາ. ເວົ້າແຕ່ ເວົ້າງ່າຍວ່າຄັນວ່າສົມມຸດວ່າ ນ້ອງເພິ່ນໄດ້ລູກກັບພໍ່ຍັງນ້ອຍ ຫຼືວ່າເພິ່ນອາດຊິຢ້ານບໍ່ກຸ້ມບໍ່ກາງ ເພິ່ນບໍ່ແບ່ງແລ້ວກໍແລ້ວໂຕນີ້ເນາະ. ແລ້ວ ແລ້ວ ຄືແບບວ່າ ສຸດກັບມັນ ສຸດແຕ່ນ້ອງເພິ່ນ ສຸດກັບມັນ. ໂດຍ ເວົ້າງ່າຍໆກໍຄື ຜູ້ໃດ ຜູ້ລ້ຽງດູຜູ້ສຸດທ້າຍແຫຼະ. ໂດຍ ໂດຍ ໂອ້ ມູນມັງມໍລະດົກຂອງຜົວ. ຕາມຫຼັກຂອງກະຊວງວ່າດອກ ກະຊວງປ້ອງກັນປະເທດ. ໂດຍ ໂດຍ ແບບເຮົາກໍເຄີຍສຶກສາມາ. ເອົາແບບທ່ຽວເກັບຜູ້ຊາຍ ບາດທີນີ້ແບບຮ່າງກາຍຍັງປຶງປັງຢູ່ບໍ່? ຍັງພໍໄດ້ຢູ່ ຍັງພໍໄດ້. ນີ້ໆໆ ບໍ່ແມ່ນວ່າເຂົາ 50 ໂລຍັງແບກໄດ້ຢູ່ ໄດ໋ ແບກໄດ້ຢູ່ເນາະພໍ່ເນາະ. ເລື່ອງການບ້ານ ສົ່ງການບ້ານໃຫ້ເມຍໃຫ້ຫຍັງນີ້ພໍ່ ຂໍອະນຸຍາດຖາມ. ໄດ້ ໄດ້ ໄດ້ຢູ່ເນາະ ໄດ້ຢູ່ບໍ່ນາງ? ສະບາຍ ໄດ້ຢູ່ບໍ່ລອຍ? ໄດ້ຢູ່ເນາະ ຕອບພໍໄດ້ ມີແຕ່ວ່າເຮົາຢາກປະຢັດແຮງໜ້ອຍໜຶ່ງ. ເວົ້າງ່າຍ ເຮົາໄດ້ສາມເທື່ອ ສອງເທື່ອ ເຮົາຈັດໃຫ້ເຂົາຄືນລະເທື່ອກໍພໍແກ້ໄຂແຄ່ນັ້ນ ເຮົາປະຢັດ ໂດຍ ປະຢັດແຮງໄວ້ກິນຍາວນານແດ່. ແມ່ນ ມີແຮງເທົ່າໃດຊິຖົມໃສ່ ຖົມໃສ່ ມື້ອື່ນມັນໝົດ ມັນເບິດນະ ພໍ່ເນາະ ຕ້ອງຄິດໄລ່ໄດ໋ ເຈົ້າເຖົ້າເຈົ້າແກ່ ບໍ່ຄືໄວລຸ້ນ. ເວົ້າງ່າຍວ່າມັນ ຮ່າງກາຍເຮົາ ອ້າວ ບາງເທື່ອແຕ່ວ່າເຊື່ອຢູ່ພີ່ນ້ອງເອີຍ ພໍ່ລາວນີ້ລາວ ປະສົບການ ອອກກຳລັງກາຍເລື້ອຍ ອອກກຳລັງກາຍເລື້ອຍເລີຍ ປະສົບການແບບວ່າໜຶ່ງມາໄປຍ່າງ ມາຢູ່ບ້ານຫ້ວຍຍືງນີ້ ບໍ່ທັນໄດ້ກິນຢາຈັກເມັດ 5 ປີແລ້ວນີ້ ບໍ່ທັນໄດ້ເຫັນໂຮງໝໍນີ້ນະ ສຸຂະພາບ. ໂດຍ ຢູ່ແບບທຳມະຊາດ ທຳມະຊາດ ສະບາຍ ບໍ່ໄດ້ເປັນໄຂ້ເປັນໜາວ ບໍ່ໄດ້ເຈັບທ້ອງ ເຈັບທ້ອງກໍເຈັບທຳມະດານີ້ ໂດຍ ບໍ່ໄດ້ກິນຢາກິນຢາ. ໂດຍ ສຸຂະພາບໄດ໋ ເລື່ອງບົນຕຽງບໍ່ມີບັນຫາ. ກໍພໍໄດ້ ສົ່ງການບ້ານໄດ້ຢູ່ເນາະພໍ່ເນາະ. ໄດ້ ນ້ອງເພິ່ນຍິ້ມເປີຍໆ ພີ່ນ້ອງເອີຍ. ເອົາ ອັນນີ້ກໍຖາມເລື່ອງສ່ວນໂຕ ແບບວ່າທີ່ໄປທີ່ມາຄືນີ້ແຫຼະ ການມັກຮັກແພງກັນ ມັນບໍ່ໄດ້ກ່ຽວວ່າອາຍຸເທົ່ານັ້ນເທົ່ານີ້ເນາະພໍ່ເນາະ. ມັນບໍ່ໄດ້ສົນໃຈວ່າມັນຫ່າງກັນສ່ຳໃດເນາະຫຼ້າເນາະ. ຄືນ້ອງເພິ່ນໄງກໍເວົ້າງ່າຍກໍຄືໂຕບໍ່ຢາກໄດ້ອັນຜູ້ບ່າວ ສາເຫດຫຼັກໆກໍຄືເອົາຜົວຜູ້ບ່າວແລ້ວ ເຮົາຢາກ ສະຫຼຸບ ສະລວມແລ້ວມັນທຸກມັນຍາກນະ ເອົາຜູ້ບ່າວມັນບໍ່ກຸ້ມບໍ່ກາງ. ໂດຍ ເວົ້າງ່າຍມັນລຳບາກເນາະ ລຳບາກ ມັນລຳບາກຫັ້ນແຫຼະພີ່ນ້ອງເອີຍ. ນ້ອງເພິ່ນກໍເລີຍເລືອກ ເຂົາຢາກກິນຢາກຢູ່ຢາກໄປຫຼິ້ນອັນນີ້ນະ ກໍ ເລືອກ ກໍເລີຍເລືອກຄົບກັບພໍ່ ບໍ່ຢາກເອົາໃຈເມຍ. ໂດຍ ເວົ້າງ່າຍວ່າມັນບໍ່ເຂົ້າໃຈກັນ ເຫັນແລ້ວເຂົາເຕະເຂົາຕີໄດ້ ໄວລຸ້ນ ໂດຍ ແມ່ນ ເຂົາເວົ້ານີ້ນັ້ນໄດ້. ໂດຍ ເອົ້າ ພີ່ນ້ອງເອີຍ ມື້ນີ້ກໍຄືທັງພໍ່ລາວກັນ ແລ້ວກໍນ້ອງອ້ອຍ ແລ້ວກໍພໍ່ຫຍັງກໍພໍ່ ນ້ອຍພັດທະນາ ພໍ່ນ້ອຍພັດທະນາ ອ້ອຍກັບນ້ອຍ ພີ່ນ້ອງເອີຍ. ໂອ້ຍ ຊື່ຂອງນ້ອງກັນ ພີ່ນ້ອງເນາະ ໄດ້ມາຢູ່ນຳກັນ ແລ້ວກໍມາປຸກເຮືອນປຸກຊານແຍກກັນນີ້ ໃຜສະຊ່ອຍກັນເຮັດກັນທຳນີ້ ອັນເຮືອນນີ້ ເຮັດເຮືອນນີ້ບໍ່? ໂດຍ ເຮັດເຮືອນນີ້ກໍລຸງອ້າຍເພິ່ນຊ່ວຍ ເປັນຜູ້ຕັ້ງເປັນຮ່າງຂຶ້ນ. ໂອ້ ເປັນກະພອກກະພາກ ເປັນຝາເປັນຫຍັງ ຂ້ອຍຫາເຮັດເອງ ຂ້ອຍໃສ່ເອງ ຂ້ອຍ ເພິ່ນມຸງໃຫ້ ເພິ່ນເຮັດເປັນຮ່າງ ໃຫ້ ຊ່ອຍກັນ ຊ່ອຍກັນ ໂດຍ ໂດຍ ຄົນລະເລັກລະໜ້ອຍເນາະພໍ່ເນາະ ຊ່ອຍກັນ. ເຈົ້າ ເຈົ້າ ຜູ້ດຽວບໍ່ໄຫວແລ້ວນີ້ ເສົານີ້ກໍເຈົ້າຊິໄປແບກມາໄດ້ ໄປຕັດຢູ່ປ່າຢູ່ດົງມາ. ເອົາ ເຮົາກໍບໍ່ໄດ້ມີຫຍັງເດ້ພໍ່ ມາຝາກ ມີແຕ່ມາມ່ານີ້ພໍ່ເດີ. ເຈົ້າ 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 ມາມ່າກັບອັນວ່າສູບຢາສູບຢູ່ບໍ່ພໍ່ເຈົ້າ? ສູບແລ້ວ ສູບບໍ່? ໂອ້ ອາຍຸຫຼາຍກໍຍັງສູບຢາສູບຕິພໍ່? ຈັກນີ້ເມຍຢາກໃຫ້ປະນັ້ນ ມັນຂ້ອຍກໍປະບໍ່ໄດ້. ເອົາ ຄັນຊັ້ນມີແຕ່ວ່າເຮົາໄວ້ໃຫ້ຄ່າຢາສູບ 50 ພັນ ແລ້ວກໍ ເຈົ້າ ເຈົ້າ ຂະໜົມເດີພໍ່ເດີ. ເຈົ້າ ໂດຍ ສາທຸ ໂດຍ ໂດຍ ປະສົບການໃໝ່ພີ່ນ້ອງເອີຍ ໃຫ້ຢູ່ດີມີແຮງ 65 ກັບ 16 ສຸດແລ້ວພໍ່ເອີຍ ເຈົ້າ ສຸດແລ້ວ ໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າໝັ້ນເຈົ້າຍືນ. ໂອ້ຍ ເຈົ້າ ເຈົ້າ ໂດຍ ຄືກັນ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີ. ສາທຸ ສາທຸ ພີ່ນ້ອງເອີຍ ວຽກງານກໍໃຫ້ລຸລ່ວງໄປໂດຍດີ ວຽກທີ່ເຈົ້າເຮັດ. ໂດຍ ໂດຍ ເຈົ້າຢາກໄດ້ຫຍັງເຮັດຫຍັງ. ໂດຍ ໂດຍ ອັນວ່າເຮົາເວົ້າຜິດມື້ກີ້ນີ້ ພໍ່ 65 ນ້ອງເພິ່ນ 16 ເນາະ ຫ່າງກັນ 49 ປີ ເລກງາມພໍດີພໍ່ເອີຍ. ເຈົ້າເວົ້າຕຳອິດຫ່າງເທົ່າໃດ? ຫ່າງ 50 ບໍ່ຮອດ 50 ຫ່າງ 49 ພີ່ນ້ອງເອີຍ ຫ່າງ 49 ປີ. ເອົາ ອັນນີ້ກໍຫ່າງກັນນີ້ບໍ່ສຳຄັນດອກພີ່ນ້ອງເອີຍ ແຕ່ວ່າຢູ່ນຳກັນ ເຂົ້າອົກເຂົ້າໃຈກັນ ເຈັບເປັນອື່ນອຸ່ນເບິ່ງແຍງກັນ ຮັກແພງກັນເນາະພໍ່ເນາະ. ເຈົ້າ ເຈົ້າ ຕົວນີ້ແຫຼະສຳຄັນສຸດ ຫາກິນຫາຢາກມາຊ່ອຍກັນ ຕົວນີ້ແຫຼະ ເມຍໄປເກັບຂີ້ເຫຼັກ ຜົວໄປຫາແນວມາໃສ່ເໝືອດຂີ້ເຫຼັກ. ລາວກໍດຸຢູ່ ເພາະລາວໄປຊ່ອນກຸ້ງ ໄປຫາໜໍ່ໄມ້ ໄປນີ້ນັ້ນໄດ໋ ບໍ່ໄດ້ຢູ່ ເວົ້າງ່າຍ ບໍ່ໄດ້ຢູ່ຊື່ໆຄືກັນເນາະ. ໂດຍ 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 ເອົາ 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 ອັນນີ້ກໍປີໃໝ່ແລ້ວເດ້ ນີ້ຊິຮອດປີໃໝ່ແລ້ວນີ້. ໂດຍ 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 ຢາກຫາງານເຮັດເດ້ຂ້ອຍນະ ຫາເງິນຮັບຈ້າງຮັບຫຍັງ ພໍໄດ້ບຸນຫຼິ້ນ ເງິນຫຼິ້ນປີໃໝ່ນະ ທາງປ່າ. ໂດຍ ໂດຍ ຫວ່າງແລງຫວ່າງຫຼັງນີ້ກໍໄປຖາງໄຮ່ໃຫ້ເຂົາ. ພໍຈະມີເງິນເລັກໆນ້ອຍໆ. ໂດຍ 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 ເຂົາໃຫ້ມື້ 150,000. ໂດຍ ພໍໄດ້ເນາະພໍ່ເນາະ ໃຄກໍຢູ່ຊື່ໆ ໄດ້ ໄດ້ ໜຶ່ງມາພີ່ນ້ອງໄດ້ອອກກຳລັງກາຍ ສອງມາກໍຄືໄດ້ເງິນ ແຮງງານນີ້ຍັງໄດ້ຢູ່. ໂດຍ ເລື່ອງອັນນີ້ນີ້ ໂດຍ ພັນໄມ້ພັນຕອກ ເຂົາຈົນຍ້ອງ ເຂົາໄວລຸ້ນບໍ່ທໍ່ຂ້ອຍເດ້ ເຂົາຍ້ອງ. ໂດຍ ໂດຍ ໂອ້ ກຸ້ມຄ່າເອົາເຈົ້າມາເລີຍ ເຂົາເວົ້າກຸ້ມຄ່າ ໂດຍ ໂດຍ ເຮັດວຽກ. ໂອ້ ໄວລຸ້ນເຂົານັ່ງສ່ວນຫຼາຍເນາະ ເຂົານັ່ງເຂົາລົມກັນອັນນີ້ນັ້ນ. ໂດຍ ໂດຍ ເຮົາໄດ້ເຮັດ ໂດຍ ໂດຍ ໂອເຄຊັ້ນເນາະ ມີແຕ່ວ່າ ເອົ້າ ສະບາຍດີພີ່ນ້ອງເດີ. ໂດຍ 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 ສະບາຍດີພີ່ນ້ອງເອີຍ. ໂອ້ຍ ພໍ່ລາວຍ່ອງໂທລະສັບງາມວ່າຊັ້ນພີ່ນ້ອງເອີຍ. ມີແຕ່ວ່າຂອບບຸກຂອບໃຈຫຼາຍໆເດີພໍ່ເດີ. ເຈົ້າ ຢູ່ດີມີແຮງເດີ ເຈົ້າ ຢູ່ດີມີແຮງ ທັງສອງຄົນເນາະ ເໝືອນກັນ ທີ່ເພິ່ນອັນວ່າມາໂອ້ມາລົມນຳພີ່ນ້ອງເອີຍ. ທາງພໍ່ລາວ ໄດ້ຫຍັງແດ່ພໍ່ໃຫ້ເມຍກິນມື້ນີ້? ອັນເດ ໂຕຄວາຍນ້ອຍຕາຍ ຄວາຍພໍ່ເຖົ້າ. ອໍ ຄວາຍນ້ອຍ ຕົ້ມເຄື່ອງໃນຄວາຍນ້ອຍ. ໂດຍ ໂດຍ ພໍໄດ້ກິນທ່ຽງເນາະ. ເພິ່ນປັນໃຫ້. ໂດຍ ໂອ້ ເຈົ້າ ເຈົ້າ ອັນພໍ່ຂໍອະນຸຍາດເອົາໄມ້ມາໃຫ້ເຮົາແດ່ພໍ່. ເອົາເລີຍ. ໂອ້ຍ ຂ້ອຍກໍບໍ່ລືມເຈົ້າ. ໂດຍ ເຈົ້າ ໂດຍ ເຈົ້າກໍບໍ່ທ້ວງ. ໂດຍ ຂອບໃຈຫຼາຍໆເດີ. ໜັກຄໍໜ້ອຍໜຶ່ງ. ໂດຍ ພີ່ນ້ອງເອີຍ ມີແຕ່ວ່າສຳລັບຄລິບນີ້ກະເນາະ ລຸງກະມາສຳພາດທາງພໍ່ນ້ອຍພັດທະນາ ແລະກະທາງນ້ອງອ້ອຍ ພີ່ນ້ອງເອີຍ ເພິ່ນກະຢູ່ນຳກັນມາຈັກເດືອນບໍ່ນີ້ ລຸງລືມຖາມພີ່ນ້ອງເອີຍ ແຕ່ວ່າລາວຢູ່ກັບເມຍເກົ່າລາວມາ 5 ປີ ມີລູກນຳກັນໜຶ່ງຄົນເນາະ ເນາະ. ເມຍແຕ່ລະຄົນນີ້ບໍ່ເກີນ 16 ຈັກຄົນວ່າຊັ້ນວ່າ ສາມຄົນທີ່ຜ່ານມາ ມີແຕ່ສາວສ່ຳນ້ອຍອ້ອຍຕ້ອຍ ພີ່ນ້ອງເອີຍເນາະ. ເລື່ອງການບ້ານບໍ່ຕ້ອງຫ່ວງ ລາວຍົກກ້າມໃຫ້ລຸງເບິ່ງເລີຍເມື່ອກີ້ນີ້ ຢາກອາຍ ຂົນລຸກວາບໆ ພີ່ນ້ອງເອີຍ ສູ້ພໍ່ຕູ້ບໍ່ໄດ້ ລຸງກໍໄດ້. ເອົາ ແນວໃດກໍຕາມແຕ່ພີ່ນ້ອງເນາະ ຂໍໃຫ້ເພິ່ນຢູ່ນຳກັນ ຮັກກັນແພງກັນ ຂໍໃຫ້ລາວມີລູກມີເຕົ້ານຳກັນໄວໆເນາະພີ່ນ້ອງເນາະ. ທາງພໍ່ລາວກໍປາດຖະໜາຢາກມີລູກຈັກສອງຄົນວ່າຊັ້ນວ່າ ຢູ່ໄປພໍໄດ້ລ້ຽງລູກລ້ຽງເຕົ້າໄປລາວວ່າ. ແນວໃດກໍຂໍໃຫ້ພໍ່ລາວປະສົບຄວາມສຳເລັດເລື່ອງມີລູກມີເຕົ້ານີ້ແຫຼະ ພ້າວປັ້ນພ້າວແຕ່ງເອົາເນາະ. ເອົາ ສຳລັບຄລິບນີ້ກໍລຸງກໍຕ້ອງກາບຂອບຄຸນ ຂອບຄຸນ ຂອບມຸກຂອບໃຈພີ່ນ້ອງເບິດສູ່ຜູ້ສູ່ຄົນ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງເດີພີ່ນ້ອງເດີ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.